ໄປ ຕາມມາ. ໂດຍ ບັດນີ້ເຈັບແຂ້ວບາດນີ້. ໂດຍ ເຮົາກິນເຂົ້າເອງກໍບໍ່ໄດ້. ຕອນນີ້ບໍ່? ໂດຍ ເຮົາຫິວເຂົ້າແຮງ. ເຮົາຢາກກິນ ເບັງແທ້ນີ້ເນາະ. ເປັນໄດ້ຈັກມື້? ບໍ່ໄດ້ກິນເຂົ້າອັນ ຈັກມື້ລະ? ສອງມື້ນີ້. ເອົາ ເອົາ ເຮົາ ເຈັບຄໍ ເຮົາຫຍ້ຳໄດ້ນີ້ ເຮົາເຈັບແຮງ ເຮົາຫຍ້ຳບໍ່ໄດ້. ຫຍ້ຳບໍ່ໄດ້ບາດນີ້ເນາະ. ເປັນຈັ່ງໃດເນາະ ສ່ອງເບິ່ງກ່ອນ ຢູ່ບ້ານເຮືອນຊານຫຼືບໍ່ເນາະ ເພາະວ່າບໍ່ໄດ້ນັດໄດ້ໝາຍຊ້ຳ ບໍ່ແມ່ນຫອບລູກຫອບເຕົ້າເມືອບ້ານປ້າແລ້ວບໍ່ພີ່ນ້ອງເນາະ ຫຼືວ່າຈັ່ງໃດອັນນີ້ເນາະ. ເອົາ ໜ້າຈະຢູ່ຢູ່ດອກເນາະ ເພາະວ່າເຫັນລາວຕາກເສື້ອຜ້າໜ້າແພ ແລ້ວກະມີນ້ຳມີໃນໃຊ້ແບບເປັນຂອງເຈົ້າຂອງແລ້ວບາດນີ້ພີ່ນ້ອງເນາະ. ເອົາ ເຂດທີ່ບໍ່ຊຽງຈະເຂົ້າມາອັບເດດຖ່າຍທຳ ຢ້ຽມຢາມໃຫ້ພີ່ໃຫ້ນ້ອງນຳກັນ ກະເປັນເຂດຂອງທາງນ້ອງອອນເນາະ ແມ່ລູກສີ່ເດີເນາະ ບໍ່ໄດ້ເຂົ້າມາຢ້ຽມຢາມຖາມຂ່າວທາງນ້ອງເພິ່ນກະນານແລ້ວເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ຄືເກົ່າຄືເດີມ ເປີດພາບເປີດກ້ອງມາພີ່ນ້ອງເນາະ. ມື້ນີ້ກະພີ່ນ້ອງເນາະ ເນື່ອງໃນວັນເກີດ ສຳລັບທາງເອື້ອຍເຈນເນາະ ຫຼືວ່າທາງແມ່ແກ້ວພີ່ນ້ອງເນາະ ທາງເອື້ອຍເພິ່ນກະໃຫ້ທາງໝູ່ຊຽງນີ້ ຊື້ເຄື່ອງຂອງເນາະ ເປັນຂອງແຫ້ງ ແລ້ວກະມີເຂົ້າສານເນາະ ແນວຢູ່ແນວກິນພີ່ນ້ອງເອີຍເນາະ ຝາກຄວາມຄິດຮອດຄິດເຖິງມາໃຫ້ທາງນ້ອງອອນ ພ້ອມລູກເຕົ້າລາວນີ້ແຫຼະພີ່ນ້ອງເນາະ. ເນື່ອງໃນວັນເກີດ ວັນທີ 25 ນີ້ແຫຼະພີ່ນ້ອງ ຖືວ່າເປັນມື້ດີມື້ງາມເນາະພີ່ນ້ອງເນາະ. ຈັ່ງໃດກະສຳລັບທາງໝູ່ຊຽງໃນນາມສະພານບຸນເດີເນາະ ທີ່ໄດ້ເປັນສະພານບຸນໃຫ້ທາງເອື້ອຍ ທີ່ຜ່ານມາເນາະ ຫຼືວ່າປັດຈຸບັນໃນຕອນນີ້ເນາະ. ຈັ່ງໃດກະຂໍໃຫ້ທາງເອື້ອຍ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງເດີເນາະ ວຽກງານການສ້າງກະຂໍໃຫ້ລາບລື່ນ ໂຊກໝານ ລ່ຳລວຍ ລ່ຳລວຍເນາະ. ເຮັດວຽກງານກໍບໍ່ໃຫ້ຂັດບໍ່ໃຫ້ຂ້ອງ ໃຫ້ມີແຕ່ໂຊກມີແຕ່ລາບໄຫຼເຂົ້າມາໃນຊີວິດ ແລະກະໃນຄອບຄົວເດີເນາະ. ສາທຸເນາະ. Happy birthday ເດີເນາະ ສຳລັບທາງເອື້ອຍເຈນເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ມາເບິ່ງນຳກັນບາດນີ້ ສຳລັບທາງແມ່ລູກສີ່ ຢ້ຽມຢາມຖາມຂ່າວລາວກ່ອນ ເປັນຈັ່ງໃດເນາະ ຢູ່ກິນກັນຈັ່ງໃດ ບໍ່ໄດ້ເຂົ້າມານານແຫຼະ. ໂອ້ ເນາະ ໂອ້ ໝາກລຳໄຍນີ້ເນາະ. ຢູ່ໃດນີ້ພີ່ນ້ອງເອີຍ. ເອົາ ລົດເຂົ້າມາບໍ່ໄດ້ທາງນີ້ເນາະ ມີແຕ່ວ່າເຮົາຊິໂຈມເອົາຫັ້ນແຫຼະ. ມີໄຟເນາະ ມີຈານ ໜ້າຈະໄດ້ເບິ່ງແລ້ວບັດນີ້ເນາະ ທີວີ. ໂອ້ ເປັນຈັ່ງໃດເດ້ເນາະ. ໄດ້ລະ ທາງນ້ອງອອນໄປທາງໃດລະບາດນີ້ພີ່ນ້ອງເອີຍ. ໂທ້ເນາະ ບໍ່ໄດ້ມາຫານານແລ້ວເນາະ. ເປັນຈັ່ງໃດເນາະ ຢູ່ກິນກັນຢູ່ຈັ່ງໃດ ລູກເຕົ້ານ້ອງງອຍ. ໂດຍໆ ເອົາ ໂດຍ ສະບາຍດີນ້ອງ. ເອົາ ແມ່ນຫຍັງນະ ໂທດເດີ ຄືເບັງແທ້ນະ. ເຈັບແຂ້ວ. ເຈັບແຂ້ວ. ໂດຍ. ອ້າວ ເອີຍເນາະ. ສອງມື້ນີ້ຫາເຈັບ. ເບິ່ງເດີ ເບິ່ງເດີ ໂທດເດີ. ໂດຍ. ຊິບໍ່ເຈັບປວດໄຫ້ໂພໂລບໍ່ນີ້? ເຮົາບໍ່ຮູ້ຄືກັນ. ແຂ້ວແມງບໍ່ ຫຼືວ່າເປັນແບບໃດເນາະ? ໂດຍ. ເຮົາຫຍ້ຳເຂົ້າລູກເຮົາກໍບໍ່ໄດ້. ລູກຍັງຫຍ້ຳເຂົ້າປ້ອນຢູ່ບໍ່ດຽວນີ້ນະ? ໂດຍ. ອັນເຂົ້າກ່ອງຊີດີແລັກນະ ເພິ່ນບໍ່ກິນບໍ່ເນາະ? ກິນ. ເຮົາມີເງິນຊື້ເຂົ້າ ບ່າວຈັນ ບ່າວບຸນຊື້ໃຫ້. ໝົດແລ້ວ ລູກເຮົາກິນ. ໂດຍ ໂດຍ ບັດນີ້ເຈັບແຂ້ວບາດນີ້. ໂດຍ ເຮົາກິນເຂົ້າເອງກໍບໍ່ໄດ້. ຕອນນີ້ບໍ່? ໂດຍ ເຮົາຫິວເຂົ້າແຮງ ເຮົາຢາກກິນ ເບັ່ງແທ້ນີ້ເນາະ. ເປັນໄດ້ຈັກມື້ກໍເນາະ? ສາມມື້ນີ້. ສາມມື້ນີ້ແລ້ວ. ໂດຍ. ບັດນີ້ອັນລູກນະບໍ່ໄດ້ກິນເຂົ້ານັ້ນ. ລູກເຮົາ ລູກນ້ອຍ ເຮົາຫຍ້ຳບໍ່ໄດ້. ຕື່ນແລ້ວເນາະ. ເຮົາໃຫ້ລູກເຮົາກິນນົມ ກໍລູກເຮົາບໍ່ອີ່ມ. ບໍ່ຕິແລ້ວເນາະ. ໂດຍ. ແຕ່ວ່ານ້ຳນົມນີ້ຍັງໄຫຼປົກກະຕິຢູ່ບໍ່ເນາະ? ນ້ອຍ ເຮົາບໍ່ໄດ້ກິນເຂົ້າ ກິນເຂົ້າກໍບໍ່ໄດ້. ນ້ຳນົມແມ່ນະຍັງໄຫຼແຮງຢູ່ບໍ່? ນ້ອຍ. ໄຫຼ ໄຫຼນ້ອຍ. ໂດຍ. ອໍ ຫຼືວ່າໄຫຼຄ່ອຍເນາະ. ໂດຍ. ອັນລູກບໍ່ໄດ້ກິນເຂົ້າອັນຈັກມື້ລະ? ສອງມື້. ເອົາ ເອົາ ເຮົາ ເຈັບຄ່ອຍ ເຮົາຫຍ້ຳໄດ້ນີ້ ເຮົາເຈັບແຮງ ເຮົາຫຍ້ຳບໍ່ໄດ້. ຫຍ້ຳບໍ່ໄດ້ບາດນີ້ເນາະ. ເອົາ ເອົາ ຍ່ຽວບໍ່? ໃຫ້ອາຍະອຸ້ມແທນກໍໄດ້ ອາຍະ. ເອົາ ເອົາເນາະ. ຕື່ນນອນ ບໍ່ແມ່ນຍ່ຽວບໍ່ອາຍະ? ບໍ່ແມ່ນລາວຍ່ຽວບໍ່? ແສບກົ້ນບໍ່ຈັກ. ຍ່ຽວແລ້ວນີ້. ພໍແລ້ວຊະເນາະ. ໃສອັນຜູ້ໃຫຍ່ລູກເຕົ້າໄປໃສເບິດຊະນະ? ໄປຫຼິ້ນ ໄປອາບນ້ຳ. ໄປອາບນ້ຳ? ໂດຍ. ອາບນ້ຳໃສນະ? ອາບນ້ຳຫ້ວຍ. ເຮີ້ຍ. ແລ້ວໄປຊ້ອນປູ. ອາບນ້ຳຫ້ວຍ. ອາບນ້ຳຫ້ວຍ ກໍໄປເທື່ອໃສກໍ ບອກໄດ້ເນາະ ບອກລູກເຕົ້າເດີ. ຄືບໍ່ອາບນ້ຳຢູ່ເຮືອນພີ້ລະ? ບອກລູກເດີ ຄັນວ່າເປັນໄປໄດ້ບໍ່ໃຫ້ໄປຫຼິ້ນນ້ຳຫ້ວຍເດີ ອັນຕະລາຍເດີ. ເປັນຫຍັງມານີ້ຍັງຍາກອີກເດ້ນີ້ ແມ່ຍັງອັນນີ້ຢູ່ ບໍ່ມີໃຜຊ່ອຍໄດ້ເດ້ເນາະ. ເຮົາຍາກຢູ່ ເຮົາຢາກ ເອົາໄປຕົ້ມກ່ອນກໍໄດ້ ເອົາເຈັບຄໍ ອັນເຈັບອັນນີ້ພີ່ນ້ອງ. ມາຕໍ່ກັນເນາະ. ເຈັບແຮງບໍ່ນ້ອງຕອນນີ້ນະ? ເຈັບແຮງ. ຢາແກ້ປວດມີກິນຢູ່ບໍ່? ເຮົາຊື້ແລ້ວຢາ ເຮົາກິນບໍ່ດີ. ແຕ່ວ່າກິນບໍ່ລົງແມ່ນບໍ່? ໂດຍ. ໄປຄລີນິກເດີ ໄປຫາໝໍເນາະ. ໂດຍ. ແຂ້ວແມງໄປຖອນເດີ. ໂດຍ. ໄປຖອນແຂ້ວ ມັນຈັ່ງຊິຫາຍ. ຖ້າວ່າບໍ່ຖອນນີ້ຈັ່ງໃດກໍບໍ່ເຊົາ. ໂດຍ. ອັນນັ້ນກໍເຈົ້າອົມນ້ຳເກືອເດີນ້ອງເດີ. ອົມ ເຮົາຕົ້ມນ້ຳຮ້ອນ ເຮົາໃສ່ເກືອກໍບໍ່ເຊົາ. ໄຄຢູ່ບໍ່? ບໍ່ໄຄ. ອົມເລື້ອຍໆຫັ້ນແຫຼະເນາະ. ໂດຍ. ເວົ້າເລື່ອງເຈັບແຂ້ວນີ້ ບໍ່ຊຽງກໍເຄີຍຜ່ານມາໄດ້ໃດ໋. ແຕ່ວ່າເຮົາເຈັບນີ້ ປ່ອຍໄວ້ນານ ບໍ່ຊຽງນີ້ໄປຖອນເລີຍ ກໍມັນຊິເຊົາ. ໃຫ້ເຂົາເຈົ້າມັນນັ້ນໄປຖອນເອົາເນາະ. ໂດຍ. ໂອ້ ຄືໄຫ້ແທ້ລູກເຈົ້ານີ້. ລູກເຮົາໄຫ້ ກິນແຕ່ນົມບໍ່ອີ່ມ. ເຄີຍກິນເຂົ້າ. ບໍ່ຕິແຫຼະເນາະ. ໂດຍ. ອັນກິນເຂົ້າກ່ອງຫັ້ນແຫຼະເນາະ. ໂດຍ. ເຂົ້າກ່ອງບໍ່ໄດ້ຊື້ມານຳບໍ່ຊະເນາະ? ເຮົາຊື້ລະ 10 ພັນ ໝົດຍັງສອງສາມມື້. ໃຊ້ອັນເຂົ້າກ່ອງມາເບິ່ງຢູ່ຫັ້ນ ເຂົ້າກ່ອງແບບໃດນະ? ເຮົາວ່າບຸນຊື້ໝົດແລ້ວ. ອັນນີ້ບໍ່? ໂດຍ. ເຂົ້າຫວຽດບໍ່ນີ້ນະ? ໂດຍ. ກ່ອງ 10 ພັນກີບ. ໂດຍ. ຊື້ເຂົ້າກ່ອງບໍ່ບຸນຊື້ໝົດແລ້ວ. ໂດຍ ເຈັບປວດລະບັດນີ້ເນາະ ໄປຫາໝໍເດີນ້ອງເດີ. ໂດຍ. ໄປໃຫ້ເຂົາເຈົ້າຖອນອອກຢ່າງດຽວ ຄັນແຂ້ວແບບຊີ້ນີ້ ຄັນວ່າເຈົ້າບໍ່ຖອນນີ້ ຈັ່ງໃດມັນກໍບໍ່ເຊົາ. ໂດຍ. ເຈັບປວດຄືຫຍັງໃດ໋. ໄປສ່ອງແລ້ວວານນີ້ ລະຢາກໄດ້ແພງ. ເທົ່າໃດນະ? ເຮົາບໍ່ມີເປິງສະໜັບຄົວ ຄັນເຮົາມີເປິງສະໜັບຄົວ ລາວເບິ່ງເປິງສະໜັບຄົວເຮົາ ເຫັນຊື່ເຮົາກໍ ລາວບໍ່ໃຫ້ ບໍ່ເອົາແພງ. ຄັນມີຊື່ສຳນວນຄົວນັ້ນ ເພິ່ນບໍ່ເອົາແພງດອກ. ໂດຍ. ນັ້ນຈັ່ງວ່າພະຍາຍາມແຕ່ລະຄອບຄົວນີ້ ຢາກໃຫ້ມີຂຶ້ນຊື່ຖືກຕ້ອງ ແລ້ວກໍມີສຳນວນຄົວ. ໂດຍ. ໂດຍ ເພື່ອໄປຫາໝໍຫາໝໍນີ້ ທາງແພດເພິ່ນກໍຊິໄດ້ຮັບຮູ້ ແລ້ວກໍມັນກໍຊິຄ່າໃຊ້ຈ່າຍມັນກໍຈັ່ງຊິຖືກ. ໂດຍ ເຈົ້າຍັງບໍ່ໄດ້ມີບໍ່? ໂດຍ ຍັງບໍ່ໄດ້ຂຶ້ນບໍ່? ຍັງບໍ່ມີ. ຄືບໍ່ໄປຂຶ້ນເນາະ? ມັນກໍບໍ່ໄດ້ແພງປານໃດ. ນີ້ໄປຖາມໃນບ້ານນີ້ ເຮົາມາຂຶ້ນສຳມະໂນຄົວນີ້ ຖາມແລ້ວໂຮງໝໍ ໂຮງໝໍເວົ້າໃຫ້ໄປເຮັດຢູ່ສະໂປນ ໂຮງໝໍສະໂປນ. ໃຫ້ເຮົາໄປເຮັດ. ເອີ ໄປເຮັດຢູ່ພຸ້ນກໍໄດ້ ໄປແຈ້ງຂຶ້ນຢູ່ພຸ້ນກໍໄດ້ ແລ້ວຈັ່ງເພິ່ນຈັ່ງຊິປະສານຕໍ່ມາພີ້ຫັ້ນນະ. ຕ້ອງເຮັດຂຶ້ນຢູ່ກັບເມືອງແຫຼະ ຄືເວົ້າຫັ້ນນະເນາະ. ໂດຍ ສຳມະໂນຄົວ ແລ້ວຕ້ອງໄປແຈ້ງເອງໄດ໋. ໂດຍ ຍັງບໍ່ທັນໄດ້ມີອັນນີ້ເນາະ. ໂດຍ ໂອ້ຍ ຊັ້ນແຫຼະ. ອັນເຈົ້າໄປກວດຢູ່ໃສເກາະມື້ວານ? ກວດໂຮງໝໍບ້ານດົງ. ໂຮງໝໍບ້ານດົງ. ໂດຍ ນ້ອງເຮົາມາສົ່ງ. ເງິນນ້ອງເຮົາໃຫ້ 50 ພັນ. ໄປກວດແລ້ວບາດນີ້ແພດມັນ ເພິ່ນບອກວ່າໃຫ້ຖອນບໍ່? ໂດຍ ຢູ່ຫັ້ນກໍຖອນໄດ້ຄືກັນແມ່ນບໍ່? ໂດຍ ເທົ່າໃດເພິ່ນຖອນເອົາ? ນ້ອງເຮົາ ຖາມເພິ່ນຢູ່ບໍ່? ຊື້ຢາ. ແຕ່ບໍ່ໄດ້ຖາມວ່າເລື່ອງຖອນແຂ້ວບໍ່? ໂດຍ ເອີ ຕ້ອງຖອນຢ່າງດຽວນີ້ ເບັງໄປຊີ້ນີ້ ມັນບໍ່ເຊົາ. ເຮົາຢາກກິນເຂົ້າກໍກິນເຂົ້າ ອ້າປາກກໍບໍ່ໄດ້ເລີຍ. ດຽວນີ້ອ້າແຮງໄດ້ບໍ່? ບໍ່. ເອີ ນ້ຳນີ້ກິນໄດ້ປົກກະຕິຢູ່ບໍ່? ເຮົາກິນແຕ່ນ້ຳ. ເອີ ເຂົ້າຫາ ຄັນເຮົາຢາກກິນ ອ້າປາກບໍ່ໄດ້ ເຈັບແຮງ ຄັນເຮົາຢາກກິນເຂົ້າ. ອ້າຍເນາະ ມີແຕ່ໄປຫາໝໍ ແລ້ວກໍກິນຢາແກ້ປວດຫັ້ນແຫຼະເນາະ. ໂດຍ ມີທາງດຽວຕ້ອງໄປຫາໝໍ ໃຫ້ເພິ່ນແນະນຳຊີ້ແຈງມາບອກເນາະ. ແລ້ວກໍອັນທາງຜູ້ໃດສະ ທາງຜົວເຈົ້າໄດ້ເປັນນີ້ໄດ້ ບໍ່ໄດ້ຕິດຕໍ່ຫາກັນໄດ້ບໍ່? ພົວພັນຢ້ຽມຢາມເພິ່ນຢູ່ບໍ່? ມີໃຜແດ່ໄປຫາ? ຜົວເຮົາ ນ້ອງເຮົາມາຢ້ຽມຢາມແລ້ວ ນ້ອງຜົວເຮົາມາຢ້ຽມຢາມເທື່ອໜຶ່ງ. ຕັ້ງແຕ່ເມືອກັບເຂົາບ່າວຈັນພຸ້ນບໍ່? ໂດຍ ແຕ່ຄົນພໍ່ບ້ານສະຕຶມມາຢ້ຽມຢາມລູກຕິດຄຸກກັບຜົວເຮົາດຽວກັນ. ແຕ່ເມືອມາບອກ ໄປມາບອກບ້ານເຮົານີ້ ມາບອກນ້ອງຜົວເຮົາໄປ ນ້ອງຜົວເຮົາເຈັບ ຜົວເຮົາເຈັບຫົວ. ຕັ້ງແຕ່ໄປພຸ້ນກໍບໍ່ໄດ້ໄປເລີຍເນາະ? ໂດຍ ໄປເທື່ອໜຶ່ງ. ໄປເທື່ອໜຶ່ງ. ໂດຍ ຕັ້ງແຕ່ນ້ອງສອນເມືອບ້ານພຸ້ນແຫຼະເນາະ. ໂດຍ ແລ້ວກໍໄປຢ້ຽມຢາມຖາມຂ່າວເລີຍ. ເອີ ໂອເຄ ເອົາແຫຼະ ໜຶ່ງມາສຳຄັນນີ້ ບອກລູກເຈົ້າເດີ ໂດຍ ຢ່າພາກັນໄປຫຼິ້ນນ້ຳຫ້ວຍນ້ຳຮ່ອງ ຊ່ວງນີ້ຊ່ວງໜ້າຝົນຕົກຊ້ຳ. ໂດຍ ຫຼິ້ນນ້ຳຫ້ວຍນ້ຳຫຍັງ ເທື່ອມັນມີໄມ້ມີຫຍັງເປັນຫຍັງມາ ມັນຊິຍາກ. ໂດຍ ບອກຝຶກເອົາໃດ ເປັນຫຍັງມານີ້ເຈົ້ານັ້ນຄົນລຳບາກນີ້. ໂດຍ ເອີ ອັນຕະລາຍເດ້. ຄືວ່າອັນທາງນ້ຳນີ້ ທາງບ່າວບຸນເພິ່ນຕໍ່ນ້ຳໃຫ້ແລ້ວບໍ່? ໂດຍ ໄປໃຊ້ງ່າຍໄດ້ເດ້ ບາດຕະກີ້ຍັງວ່າເຮົາຄິດເລື່ອງນ້ຳເນາະ. ໂດຍ ບັດນີ້ນ້ຳກໍມີເດ້ ມັນກໍງ່າຍບາດນີ້. ໃຫ້ລູກຫຼິ້ນຢູ່ເຮືອນຢູ່ຊານນີ້ ບໍ່ຕ້ອງໃຫ້ໄປທາງໃດ. ໂດຍ ເຮົາເສຍຄ່າໄຟເດືອນນີ້ 114,000. 114,000. ໂດຍ ໂອ້ ໃນເຮືອນມີຫຍັງແດ່ນະ ຄືວ່າ 114,000? ເຮົາບໍ່ມີຫຍັງ ແຕ່ເຮົາຈົ່ມກັນກັບເຂົາ. ຮະ? ເຮືອນເຮົາມີແຕ່ເຄື່ອງຈານທຽມ. ມີຫຍັງແດ່ໃນເຮືອນເຈົ້າ ມີຫຍັງແດ່ ໃຊ້ໄຟຟ້າ? ບໍ່ມີຫຍັງ. ພັດລົມ? ບໍ່ມີ ພັດລົມເຮົາບໍ່ໄດ້ໃຊ້ ເຮົາຢ້ານເປືອງ. ເອົາ ແລ້ວເປັນຫຍັງຄືເສຍ 114,000? ເຮືອນເຂົາໃຊ້ຫຼາຍ ໃຊ້ຕູ້ເຢັນແດ່ ໃຊ້ຈັກຕຳເຂົ້າແດ່ ໃຊ້ເຂົ້າຈັກຈອດລັດແດ່ ໃຊ້ຜ້າໝົດ. ເອົ້າ ແລ້ວເຈົ້າຄືຕ້ອງເປັນຫຍັງຄືມາເສຍຊ່ອຍກັນຊັ້ນບໍ່? ໂດຍ ເຮົາບໍ່ຢາກເສຍ ກໍເຮົາຢ້ານມືດ ຢ້ານລູກເຮົາລຳບາກ. ຄັນເຮົາຂາດເທື່ອໜຶ່ງກໍເຂົາໃຫ້ປົດເລີຍ. ເອົາ ແລ້ວແຕ່ເຈົ້າຊະອັນນີ້ເນາະ. ໂດຍ ຖ້າເຈົ້າເຕັມໃຈເສຍຊັ້ນກໍເຈົ້າກໍເສຍ. ໂດຍ ຄືເວົ້າຫັ້ນແຫຼະ ແຕ່ວ່າຕາມຫຼັກມັນກໍຕ້ອງເສຍຄົນລະເຄິ່ງ ຫຼືວ່າເສຍໜ້ອຍ ມັນກໍຂຶ້ນຢູ່ກັບການໃຊ້ໄຟໃຊ້ຟືນເນາະ. ໂດຍ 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 ມາມື້ນີ້ກໍເຈັບປວດແລ້ວ ມາມື້ນີ້ເນາະ. ໂດຍ ເອົາເນາະ ບໍ່ເປັນຫຍັງພີ່ນ້ອງເນາະ ດຽວມີອີກກຳລັງໃຈໜຶ່ງ ພໍດີເນື່ອງໃນວັນເກີດ ໂດຍ ທາງເອື້ອຍເຈນເນາະ. ໂດຍ ທາງແມ່ແກ້ວ ທີ່ໄດ້ຊົດຊ່ອຍ ໂດຍ ຄ່າຮັກສາບຳບັດທັງຜົວເຈົ້າກ່ອນໜ້າເນາະ. ໂດຍ. ມື້ນີ້ທາງເອື້ອຍເພິ່ນໃຫ້ທາງໝູ່ແຊງນີ້ມີຊື້ເນາະ ຊື້ແນວຢູ່ແນວກິນມາຝາກມາຕ້ອນ. ໂດຍ. ເນາະ ຫຼືວ່າຝາກຄວາມຄິດຮອດຄິດເຖິງມາຫາຫັ້ນແຫຼະເນາະ. ໂດຍ. ພຸ້ນແຫຼະ ຢູ່ລົດບໍ່ແຊງພຸ້ນ ມີແຕ່ວ່າໄປ ເຮົາໄປເອົານຳກັນ. ໂດຍ. ເນາະ ອັນລູກເຕົ້າລາວກໍບໍ່ຢູ່ຊ້ຳອັນນີ້ເນາະ. ໄປ ນ້ອງອອນ ຍ່າງ ຍ່າງ ຍັງແຕ່ຜູ້ນ້ອຍນີ້ບໍ່? ໂອ້ຍເນາະ ຊິຫິ້ວຫຍັງຊະໄດ້ອັນນີ້. ໄປ ເຈົ້າຫັ້ນແຫຼະ. ຂໍອະນຸຍາດເດີ. ເອົາໄປ. ມາ ດຽວເຮົາເອົາໂຕນີ້ເຂົ້າໄປກ່ອນເນາະ. ດຽວອັນນີ້ພີ່ນ້ອງເອີຍ. ເອົາ ນີ້ແຫຼະເນາະ ແມ່ນເບິດເລີຍ. ໂດຍ. ຖືວ່າເຂົ້າສານເນາະ ພ້ອມທັງໄຂ່ ມີຢູ່ຫ້າແຕະພີ່ນ້ອງເອີຍ ຢູ່ວ່າຫ້າແຜງເນາະ. ແລ້ວກໍແນວຢູ່ແນວກິນຢູ່ຫັ້ນ ດຽວຈັ່ງໄປເບິ່ງນຳກັນເນາະ. ໄປ ນ້ອງອອນດຶງລົງມາ. ເອົາລົງມາໂລດ ດຽວເອົາເຂົ້າໄປໄວ້ໃນຕຽງພຸ້ນແຫຼະ ໄປ. ເອົາໄວ້ນີ້ແຫຼະ. ບໍ່ເຊັງນີ້ຈະເນັ້ນໄຂ່ ເພາະວ່າເຫັນທາງນ້ອງນ້ອຍເພິ່ນ ລູກລາວນີ້ມັກທອດໄຂ່. ເອົາ ດຶງແຮງໂລດ ບໍ່ຕ້ອງຢ້ານມັນເຈັບດອກ. ໄປແຕ່ຈັກໂມງລູກເຈົ້າ? ໄປແຕ່ເຊົ້າພຸ້ນບໍ່? 10 ໂມງ. ບ່າຍໂມງ 2 ໂມງເລີຍເນາະ. ເອົາຕັ້ງໄວ້ນີ້ແຫຼະ. ດຽວຈັ່ງເອົາອັນນີ້ມາ. ເຈົ້າຍູ້ລົດໄປພຸ້ນກໍໄດ້ເນາະ. ເອົາຍູ້ລົດໄປພຸ້ນເດ້. ຈັກຫັ້ນແຫຼະ ພໍໄດ້ຂີ່ເນາະ. ອັນນີ້ກໍພໍໄປພໍມາ ໄປຫາໝົກຫາໝໍ. ຄັນບໍ່ມີລົດນີ້ຍັງໜັກແລ້ວ. ໃຊ່ ຍາກແທ້ປິດປຸດເກຍກະ. ໂອ້ຍເນາະ. ພໍລະ. ເອົາໄດ້ແລ້ວນ້ອງ ໄປ. ໄປພຸ້ນບາດນີ້ ດຽວຈັ່ງອັນນີ້. ນະ ດຶງອອກມາໂລດ ຖົງນີ້ແຫຼະ. ໂອເຄ ໄປ ດຽວເຈົ້າເອົາໂຕນີ້ໄປໄວ້ພຸ້ນ ແລ້ວເຈົ້າຍ່າງມາຫາບໍ່ຊຽງເດີ. ໂດຍ. ດຽວຊິແບກເຂົ້າໃຫ້ດອກ. ບໍ່ຊຽງກໍເຈັບເຂົ່າຢູ່ ຫາກຈຳເປັນແລ້ວພີ່ນ້ອງ ເພາະວ່າລາວກໍຍັງຊິແບກບໍ່ໄດ້ແລ້ວ. ເອົາໄປໄວ້ພຸ້ນແຫຼະເດີນ້ອງເດີ ນຳໝູ່ມັນພຸ້ນແຫຼະ. ແນວຢູ່ແນວກິນຫັ້ນແຫຼະ ເອົາໄວ້ນຳກັນຫັ້ນກ່ອນ. ເນາະ ເຮົາສູ້ເລີຍພີ່ນ້ອງເອີຍເນາະ ຕ້ອງສູ້ຢ່າງດຽວເລີຍ. ຍິ່ງລູກຫຼາຍຊີ້ນີ້ ເຖິງຊິເປັນຜູ້ຍິງ ຫຼືວ່າຜູ້ຊາຍນີ້ກະ ຖ້າອ່ອນແອນີ້ຮຽບຮ້ອຍເລີຍເດ້ພີ່ນ້ອງເນາະ ຖ້າເຈີແບບຊີ້ນີ້ ສູ້ຢ່າງດຽວເລີຍເພື່ອຊິລອດນີ້ເນາະ. ເຮັດຕາເສົ້າໝອງສອງຊີ້ນີ້ ໂອ້ຍ ຮຽບຮ້ອຍເລີຍເດ້ພີ່ນ້ອງເອີຍເນາະ. ເພາະວ່າຄວາມຈົນຄວາມທຸກນີ້ມັນບໍ່ໄດ້ປານີໃຜເດ້ພີ່ນ້ອງເອີຍ ມັນອັນຕະລາຍເດ້. ເຈົ້າແບກໄດ້ບໍ່? ບໍ່. ຮະ? ບໍ່ໄດ້. ລອງເບິ່ງເປັນຫຍັງ. ເອົາ ມາຈັບກ້ອງໃຫ້ບໍ່ຊຽງ ອ່ະ. ໂດຍ ຂອບໃຈ. ເອົາ ຈັບໄດ້ ຈັບເບິ່ງນຳ. ອຶບ ເອົາສາມ ອຶບ ໄປ ຕາມມາ. ອຶບ ຖືວ່າເຂົ້າໃນເຮືອນເຈົ້ານີ້ກໍເບິດແລ້ວເນາະ? ໂດຍ. ຍັງ ຍັງຫຼາຍຢູ່ບໍ່ເນາະ? ຍັງສອງເປົາ. ຍັງເຄິ່ງເປົາ. ສອງ ສອງສອບ. ໂດຍ. ສອງສອບໃຫຍ່ນີ້ບໍ່? ໂດຍ. ໂອ້ ສະແດງວ່າເຂົ້ານີ້ຍັງຫຼາຍຢູ່ຊັ້ນເນາະ. ໂອເຄ ເອົາ ດຽວອັນນີ້ກ່ອນ ດຽວເບິ່ງນຳກັນກ່ອນ. ອັນນີ້ແຫຼະພີ່ນ້ອງ ຊື້ມາໃຫ້ລາວ ເອົາແນວຢູ່ແນວກິນເນາະ. ໂດຍ. ມີຖົງຢາງ ເອົາໃສ່ນີ້ ເອົາ ນີ້ກໍເປັນໄຂ່. ໂອ້ ຫາແຕະນີ້ເຫິງເຕີບຢູ່ດອກນ້ອງເນາະ. ໂດຍ. ໄຂ່ນີ້ມີແຕ່ໜ່ວຍໃຫຍ່ໆເດ້ພີ່ນ້ອງເອີຍ ເບີໜຶ່ງເລີຍເດ້ນີ້ນະ ເອົາເບີທັອບເລີຍນີ້ນະ ນີ້ ມັນຍັງຢູ່ໃນກິນເນາະ. ໂອເຄ ດຽວເຊິ່ງຈັດກ່ອນ ໜຶ່ງເທື່ອຊິໄດ້ຖ່າຍຮູບໄວ້. ອັນນີ້ໃຫ້ທາງນ້ອງເພິ່ນຈັດແຈງ ມາລູກມາ ໄປຂຶ້ນໄປເທິງພຸ້ນກ່ອນກໍໄດ້ ໄປລູກໄປ. ຂຶ້ນ ເຈົ້າຂຶ້ນໄປນັ່ງເທິງພຸ້ນ ນ້ອງອອນໄປນັ່ງພຸ້ນ ໄປ. ແກະອອກມາເບິ່ງ ບັດນີ້ມີຫຍັງແດ່? ໄປລູກ ໄປ ຂຶ້ນໄປນຳແມ່ເຈົ້າໄປ. ໄປ ໄດ້ບໍ່? ຂຶ້ນໄປ ຂຶ້ນໄປກິນນົມໄປ. ໜຶ່ງ ສອງ ສາມ ຂຶ້ນ. ອຶບ ອຶບ. ສະບາຍດີ ສະບາຍດີ ສະບາຍດີ. ໃຫ້ຕຸຈ້າກ່ອນລູກເນາະ. ສີກໂລດນ້ອງ ສີກໂລດ ເພາະວ່າເຂົາເຈົ້າມັດຕາຍເດ້. ສີກໂລດ ສີກແລ້ວຈັ່ງເອົາໄປຈູດໄຟ. ເອົາ ຂອງປາ. ເອົາມາລຽງໄວ້ພີ້ກ່ອນກໍໄດ້ເນາະ ເອົາມາລຽງເທິງພີ້ກໍໄດ້. ເອົາ ຢູ່ເຮືອນເຈົ້ານີ້ບໍ່ໄດ້ມີຕູ້ເຢັນບໍ່? ບໍ່ມີ. ຄັນມີຕູ້ເຢັນຍັງວ່າໄດ້ແຊ່ເນາະ. ໂດຍ. ບໍ່ເປັນຫຍັງເນາະ. ເອົາ ມີອັນນີ້ນຳເດີນ້ອງອອນເດີ ນີ້ບໍ່ເຊັງຊື້ຢາມາໃຫ້ ອັນນີ້ຢາເດີ. ໂດຍ. ຢາຈຸດຟີ້ເປັນນ້ຳ ເອົາໄວ້ໃຫ້ລູກເດີ. ໂດຍ. ເອົາ ແລ້ວກະມີຂອງນີ້ ຢາແກ້ປວດ ຢາພາລານີ້ ເອົາ. ໂດຍ. ຂອງຜູ້ໃຫຍ່ອັນນີ້ນະ ມີຢາເນາະ ອັນນີ້ເກືອ ອັນນີ້ ເອົາ ໂອເຄເນາະ. ຮ້ອນໆ ພີ່ນ້ອງເອີຍເນາະ. ໂດຍ. ເອົາ ຖືວ່າຈັດໜັກຈັດເຕັມເນາະ. ມີແຕ່ວ່າເລື່ອງຮ່າງກາຍ ເລື່ອງເຈັບແຂ້ວເຈັບປວດນີ້ ຈັ່ງໄປກວດເບິ່ງເດີ. ໂດຍ. ເອົາ ນ້ອງອອນ ພີ່ນ້ອງເອີຍເນາະ ລູກສີ່ແລ້ວເຈົ້າເນາະ. ໂດຍ. ໂທ້ ໂພດອີ່ຫຼໍນີ້ເນາະ ລູກກໍຫຼາຍອີ່ຫຼໍພີ່ນ້ອງ. ເບິ່ງກ່ອນ ເອົາ ໂອເຄ ບາດນີ້ພີ່ນ້ອງເນາະ ກະຈັ່ງໃດກໍຕາມແຕ່ເນາະ ມື້ນີ້ທາງບໍ່ຊຽງນີ້ມາເປັນສະພານບຸນໃຫ້ທາງເອື້ອຍເຈນ. ໂດຍ. ເນື່ອງໃນວັນເກີດ. ໂດຍ. ເນາະ ວັນເກີດຂອງທາງເອື້ອຍເພິ່ນເດີ. ໂດຍ. ເພິ່ນຢາກຮ່ວມທຳບຸນກັບທາງຄອບຄົວເຈົ້າ. ໂດຍ. ເນາະ ເຄື່ອງຂອງນີ້ແມ່ນເບິດເລີຍນີ້ເດີ. ໂດຍ. ເຂົ້າສານ 50 ກິໂລ ມາມ່າ ປາກະປ໋ອງ ໄຂ່ ຂອງກິນຂອງຢູ່ ຖືວ່າຫຼາຍເນາະ. ໂດຍ. ປາແດກ ແປ້ງນົວຫຍັງຄົບເບິດເລີຍເນາະ. ໂດຍ. ແລ້ວກະສຸດທ້າຍບັດນີ້ເນາະ ແລ້ວກະຊິໄດ້ມອບເງິນຈຳນວນທີ່ຍັງເຫຼືອຢູ່ 500,000 ກີບ. ໂດຍ. ພໍດີແລ້ວນີ້ເຈັບແຂ້ວນີ້ໄປຫາໝໍເດີ. ໂດຍ. ດູແລຕົວເອງເນາະ. ໂດຍ. ເອົາ ນ້ອງອອນ ເຮົາໃຫ້ເຈົ້າໃສ່ນ້ຳມັນລົດ. ບໍ່ເປັນຫຍັງ ບໍ່ເປັນຫຍັງ ອັນນີ້ຄືສັດທາຈາກທາງເອື້ອຍເພິ່ນ ເນື່ອງໃນວັນເກີດ ເພິ່ນຢາກຮ່ວມທຳບຸນກັບຊຸມເຈົ້າເດີ. ໂດຍ. ທາງບໍ່ຊຽງນີ້ກະທາງເອື້ອຍເພິ່ນໃຫ້ຄ່ານ້ຳມັນແລ້ວ. ໂດຍ. ນ້ອງເອົາ ຮັບເອົາ ຂອບໃຈຫຼາຍໆເດີ. ເອົາ ໂອເຄ ເອົາ ແຫຼະພີ່ນ້ອງເນາະ. ເອົາ ຕາມນັ້ນແຫຼະ ບາດນີ້ນ້ອງອອນເດີ. ໂດຍ ເຮົາຂອບໃຈ ຂໍມຸກອັນອວຍພອນອວຍໄຊໃຫ້ທາງເອື້ອຍເຈນເພິ່ນແດ່ ເນື່ອງໃນວັນເກີດທາງເອື້ອຍເພິ່ນເນາະ. ໂດຍ ເອົາ ເຮົາຂອບໃຈຫຼາຍໆ ໃນວັນເກີດເອື້ອຍຈັນແມ່ນ ເອື້ອຍເຈນ ເອື້ອຍເຈນເດີ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຄິດສິ່ງໃດ ຂໍໃຫ້ໄດ້ສິ່ງນີ້ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ເທວະດາຮັກແພງທັງໝົດຄອບຄົວເອື້ອຍເຈເດີ ທັງບ່າວຊຽງນຳ ຂໍໃຫ້ບ່າວຊຽງໄປໃສມາໃສກໍໃຫ້ລອດປອດໄພ ຂໍໃຫ້ບ່າວຊຽງໄປໃສມາໃສກໍມີຄົນຮັກຄົນແພງ ທັງໝົດຄອບຄົວບ່າວຊຽງ ຂໍໃຫ້ເທວະດາຮັກແພງ ຢ່າເຈັບຢ່າໄຂ້ເດີ ສາທຸ. ເອົາ ເອົາແລ້ວບາດນີ້ເນາະ. ໂດຍ ຈັດແຈງມ້ຽນເອງເດີເຈົ້າເດີ ອັນນ້ອງອອນເດີ ບາດນີ້ເດີ. ໂດຍ ແລ້ວບາດນີ້ບ່າວຊຽງຊິເດີນທາງໄປຕໍ່ອີກກ່ອນເດີ. ໂດຍ ເອົາ ຢູ່ດີມີແຮງເນາະ. ໂດຍ ກິນເຂົ້າກ່ອນ. ກິນຮຽບຮ້ອຍແລ້ວ ໂດຍ ເນາະ ຂອບມຸກຂອບໃຈຫຼາຍໆເນາະ. ໂດຍ ເອົາ ບ່າວຊຽງກິນມາແລ້ວເນາະ. ໂດຍ ເອົາ ພາກັນມ້ຽນຈັດແຈງໂລດເດີ ດຽວມື້ໜ້າມື້ໃນ ດຽວມາຢ້ຽມຢາມຖາມຂ່າວໃໝ່ເນາະ. ໂດຍ ເອົາ ສະບາຍດີເນາະ. ໂດຍ ສະບາຍດີ. ເອົາ ເບິ່ງດູແລຕົວເອງເນາະ ລູກຍັງຫຼາຍຢູ່ຊ້ຳ. ໂດຍ ເຈັບປວດຫຍັງມານີ້ອັນຕະລາຍເດ້ເນາະ. ເບິ່ງຕົວເອງນຳຫັ້ນແຫຼະເນາະ. ໄປ ແລ້ວໄປຫາໝໍເດີ ເອົາເງິນຈຳນວນນັ້ນແຫຼະກໍໄປຫາໝໍ ໃຫ້ເພິ່ນຖອນອອກຊະແຂ້ວນະເນາະ. ຄັນເອົາໄວ້ແລ້ວມັນຍັງຊິເຈັບ ເພາະວ່າແຂ້ວແມງນີ້ເຮົາຕ້ອງຖອນຢ່າງດຽວເດ້ພີ່ນ້ອງເອີຍ. ເອົາເນາະ ຕັດພາບມຸມມາຢູ່ຂ້າງຫຼັງພີ້ບາດນີ້ເນາະ. ນີ້ແຫຼະ ບ້ານເຮືອນຊານລານແປ້ນລາວ ມຸມເກົ່າມຸມເດີມເນາະ. ອັນນີ້ກໍມີນ້ຳມີໃນໃຊ້ຢ່າງສະດວກສະບາຍ ບໍ່ຕ້ອງໄປຫາບຢູ່ໃສແລ້ວບາດນີ້ພີ່ນ້ອງເນາະ. ນ້ຳຫ້ວຍນ້ຳຮ່ອງ ຊັກເສື້ອຜ້າໜ້າແພ. ເອົາ ໂອເຄເນາະພີ່ນ້ອງເນາະ ກໍຊິໄດ້ເດີນທາງໄປຕໍ່ອີກກ່ອນບັດນີ້ພີ່ນ້ອງເນາະ. ມື້ນີ້ກໍນີ້ແຫຼະພີ່ນ້ອງເນາະ ມາຢ້ຽມຢາມຖາມຂ່າວເນາະ ແລ້ວກໍມາເປັນສະພານບຸນ ສະພານບຸນໃຫ້ທາງເອື້ອຍເຈນເນາະ ເນື່ອງໃນວັນເກີດຂອງທາງເອື້ອຍເພິ່ນເນາະ. ສຳລັບທາງໝູ່ແຊງກະເນາະ ຂໍໃຫ້ທາງເອື້ອຍຄົບຮອບເນື່ອງໃນວັນເກີດເນາະ ໃຫ້ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ຄິດສິ່ງໃດກໍຂໍໃຫ້ໄດ້ສົມມຸ່ງມາດປາດຖະໜາ ວຽກງານການສ້າງກໍຂໍໃຫ້ລາບລື່ນ ລ່ຳລວຍ ລ່ຳລວຍຕະຫຼອດປີ ແລະ ຕະຫຼອດໄປເນາະ. ໂຊກໝານລ່ຳລວຍເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັນໃນຄລິບໜ້າເນາະ ຄລິບນີ້ບາຍບາຍເດີ ສະບາຍດີ.